ສະບາຍດີ ມື້ນີ້ມາຊອຍ ໂອ້ ມາຊອຍໄມ້ໄຂຫຼັງເນາະ ຕາຍ ມາເຈີກ້ອນຫີນບັກໃຫຍ່. ອັນນີ້ຄືນິ້ວເດີ ນິ້ວໄມ້ໄຂຫຼັງຄວາຍງົວເນາະ. ລະວັງເດີ ສາຍທີ່ມັກກິນດິບເນາະ ກິນຈຸ ຈຸໄມ້ໄຂຫຼັງ ໃຫ້ລະມັດລະວັງເນາະ. ບໍ່ຢາກໃຫ້ກິນ ມັນຊິເປັນແບບຫົນນີ້ເນາະ. ຄົນມີນິ້ວໄມ້ໄຂຫຼັງ ງົວຄວາຍກໍມີນິ້ວໄມ້ໄຂຫຼັງຄືກັນເນາະ ໃຫ້ລະວັງນຳກັນແດ່. ໂອ້ ເປັນຫຼາຍ ເປັນຫຼາຍເດ້. ຖືວ່າເຮົາຢາກຊອຍເບິ່ງເນາະ ຖືວ່າເຮົາຊິບໍ່ໄດ້ກິນເນາະ ໂຕນີ້ເນາະ ຊິຖິ້ມເລີຍເນາະ. ນິ້ວຫຼາຍໂພດ ນິ້ວຫີນຫຼາຍໂພດເນາະ. ເຮົາຊິບໍ່ໄດ້ທຳອາຫານ ທຳເມນູເນາະ ມັນກໍຫຼາຍເດ້. ເຮົາຊິຖິ້ມ ມີແຕ່ຊອຍພິສູດເບິ່ງຊື່ໆເນາະ. ຖ້າມັນໄດ້ເປັນ ມັນຢາກວ່າເປັນໝົດສອງໜ່ວຍເນາະ ໄມ້ໄຂຫຼັງເນາະ.